ເພິ່ນນັດເຂົ້າໄປຄຸຍບໍ່ ບາດນີ້ນ້ອງຕຸກ? ໂດຍ ໂດຍ. ເພິ່ນຄຸຍແລ້ວແຫຼະ? ຍັງຢູ່ບ່າວ ເພາະວ່າບ່າວຕຽງມັນບໍ່ທັນເຂົ້າມາ. ໂອ້ ແປວ່າໄປຄຸຍຢູ່ເຮືອນນາຍບ້ານບໍ່ ຫຼືເຮືອນເຈົ້າເອງ? ເຮືອນນາຍບ້ານພຸ້ນແຫຼະອ້າຍ. ອໍ ແຊັດມາຫຍັງອັນນີ້ ເບິ່ງຟັງນຳກັນເລີຍພີ່ນ້ອງ. ບ່າວ ບໍ່ຕ້ອງເຂົ້າມາກະຢ່າ ເພິ່ນບໍ່ໃຫ້ຖ່າຍຄລິບ. ເອົ້າ. ນາຍບ້ານເພິ່ນບໍ່ໃຫ້ຖ່າຍ. ເອົາແລ້ວບາດນີ້ ບໍ່ໄດ້ຖ່າຍຄລິບພີ່ນ້ອງເອີຍ. ກໍບໍ່ແມ່ນໃກ້ເນາະ ແມ່ນ ໄກເຕີບ. ໄປຖາມເບິ່ງລະຕື່ນໄດ້ບໍ່? ຢ້ານລະເມື່ອຍເນາະ. ຂັບລົດເນາະ ຂັບລົດຂັບລາງ ແມ່ນ. 400-500 ໂລ. ຍອມຮັບວ່າລາວເກັ່ງເດ້ ເຮົາຍອມຮັບວ່າລາວເກັ່ງ ເກັ່ງ ເກັ່ງ. ນ້ອງກະແຕໂທຖາມບ່າວຕຽງກ່ອນ. ເຮົາຢ້ານລາວຍັງບໍ່ທັນຕື່ນນອນຊ້ຳຈ້ະ. ເພາະວ່າມື້ວ່າເບິ່ງຄລິບ ເບິ່ງຄລິບແບບບ່າວຕຽງລາວຖ່າຍລົງຕິກຕັອກຫັ້ນນະ ເບິ່ງຊັອດໜຶ່ງວ່າ ແຕ່ວ່າຢາກຕີບ່າວຕຽງນັ້ນ. ຊັອດທີສອງຢູ່ໃນເຮືອນຜູ້ບ້ານ ເພິ່ນເວົ້າວ່າ ເວົ້າຕົກ ເວົ້າແບບເຕັມປາກເຕັມຄຳໃຫ້ວ່າ ເອີ ອີແຕມັນເປັນໂຕບັນຫາ ເພິ່ນວ່າ. ເອົ້າ ແລ້ວກະຜູ້ບ່າວນ້ອງກໍເລີຍບອກວ່າ ເອົ້າ ເອີ ລາວວ່າ ເອີ ອີແຕນີ້ເປັນໂຕບັນຫາ ເຂົາ ເວົ້າປະຊົດບໍ່? ແມ່ນ. ເອີ ຫຍອກເລີຍ ປະຊົດ ແມ່ນ. ແລ້ວກໍເວົ້າມາທາງຄູ່ມື້ນີ້ ເອີ ອີແຕນີ້ເປັນໂຕບັນຫາເຂົາເດີວ່າ. ເອົ້າ. ນ້ອງຕຸກພີ່ນ້ອງ ເພິ່ນກໍໃຊ້ຊີວິດແບບອັນນັ້ນ ໃຊ້ຊີວິດແບບລຳບາກແລ້ວບາດນີ້ພີ່ນ້ອງເອີຍ. ຄົນນ້ອຍໆກໍທ້ອງ ເພິ່ນກໍນັ່ງຢູ່ປ່າອ້ອຍພີ່ນ້ອງ ຂ້າງເຮືອນເພິ່ນນີ້ແຫຼະ ຫັ້ນເດ້ ເພິ່ນສ້າງໃບອ້ອຍ ຊິຕັດອ້ອຍໄປອັນແບບເຮັດອັນແມ່ພັນ ຕັດອ້ອຍໄປປູກນະ ເຈົ້າມາຊື້ພີ່ນ້ອງເອີຍ. ໂອ້ ຊ່າງເປັນເນາະພີ່ນ້ອງ ຄົນເຮົານີ້ກໍໄດ້ ເພື່ອຊິໄປ ພີ່ນ້ອງເອີຍ ກະຄືມື້ນີ້ມື້ນັດກັນໃຫ້ຈົບເລື່ອງພີ່ນ້ອງເອີຍ. ເຮົາກະໄດ້ເບິ່ງຄລິບທີ່ກຳລັງນັດກັນເຂົ້າໄປຕອນນີ້ພີ່ນ້ອງ ເລື່ອງຊິຈົບຈັ່ງໃດກະຍັງບໍ່ຮູ້ ເພາະວ່າຕອນນີ້ກະສາຍເຕີບແລ້ວພີ່ນ້ອງ. ເຮົາຊິໄດ້ໂທຫານ້ອງຕຸກເພິ່ນເນາະ ລອງໂທຫາເບິ່ງນ້ອງຕຸກເພິ່ນກ່ອນແລ້ວລະເບາະເນາະ. ເຮົາມີເຟສເພິ່ນ ໃຈຮ້ອນໄດ໋ພີ່ນ້ອງເອີຍ ຢາກຮູ້ຕອນນີ້. ປາດໂທ້ເນາະ ນ້ອງຕຸກເພິ່ນກໍບໍ່ຮູ້ອີໂໜອີເໜ່ ໄປຕາຍອີຕົນ ຄົນນ້ອຍ ຄົນອາຍຸແຄ່ 13 14 ປີ ເອົາຜົວພັດມີລູກພີ່ນ້ອງເອີຍ ບໍ່ຮູ້ອີໂໜອີເໜ່ຫຍັງ ເພິ່ນເວົ້າແນວໃດກໍໄປຕາມເພິ່ນພີ່ນ້ອງເອີຍ. ອີຕົນຫຼາຍພີ່ນ້ອງເອີຍ ເຮົາກະເບິ່ງເພິ່ນນັ່ງຢູ່ປ່າອ້ອຍ ເຮົາກໍມີເຟສເພິ່ນ ເຮົາຊິໂທຫາເພິ່ນເບິ່ງກ່ອນ ເພິ່ນຊິວ່າແນວໃດພີ່ນ້ອງເອີຍເນາະ. ອາດໂທ້ ພີ່ນ້ອງເອີຍ ເລື່ອງກໍໄດ້ ດຽວນີ້ກໍເວລາ ໂອ້ ເກືອບທ່ຽງແລ້ວເດ້ ຈັກວ່າເພິ່ນເຄຍລຽບຮ້ອຍແລ້ວເນາະພີ່ນ້ອງ. ເລື່ອງນ້ອງຕຸກກໍໄດ້ ເຮົາຊິເຂົ້າໄປຫາເບິ່ງກ່ອນພີ່ນ້ອງເອີຍ ຊິໂທຖາມເບິ່ງກ່ອນ. ອັນເດີ ຊິໂທເບິ່ງພີ່ນ້ອງ ໂທລະສັບມີເຄື່ອງດຽວນີ້ແຫຼະເນາະ ໄດ້ໂທເບິ່ງກ່ອນ. ສັນຍານກໍບໍ່ຄ່ອຍມີພີ່ນ້ອງເອີຍ. ເພິ່ນນັດເຂົ້າໄປຄຸຍບໍ່ ບາດນີ້ນ້ອງຕຸກ? ໂດຍ ໂດຍ. ເພິ່ນຄຸຍແລ້ວແຫຼະ? ຍັງຢູ່ບ່າວ ເພາະວ່າບ່າວຕຽງມັນບໍ່ທັນເຂົ້າມາ. ໂອ້ ແປວ່າໄປຄຸຍຢູ່ເຮືອນນາຍບ້ານບໍ່ ຫຼືເຮືອນເຈົ້າເອງ? ເຮືອນນາຍບ້ານພຸ້ນແຫຼະອ້າຍ. ອໍ ຂ້ອຍກໍວ່າຈະເຂົ້າໄປເບິ່ງນຳຊີ້ດອກ ເຂົ້າໄປໄດ້ບໍ່ນີ້? ເຂົ້າມາຢູ່ ເຂົ້າມາໄດ້ຢູ່ອ້າຍ ບໍ່ເປັນຫຍັງດອກ. ອໍ. ໂດຍ ເພາະວ່າບ່າວຕຽງເພິ່ນກໍເຂົ້າມາພໍດີເດນີ້. ໂອ້ ເພິ່ນເຂົ້າຫາກໍຮອດຕອນນີ້ບໍ່? ໂດຍ ເພິ່ນຫາກໍຮອດຄືກັນ. ເອີ ຄັນຂ້ອຍເຂົ້າໄປກໍຈັກວ່າທັນຢູ່ເນາະ ຂ້ອຍກໍຍັງຢູ່ໃກ້ໆນີ້. ໂອເຄຊັ້ນນະ ຂ້ອຍຊິເຂົ້າໄປເບິ່ງນຳ. ໂດຍ. ໂອເຄ ໂອ້ ພີ່ນ້ອງເອີຍ ແດດແລ້ວບາດ ຄືຕອນນີ້ກໍເລື່ອງລາວກໍເລີ່ມດຸເດືອດເຂົ້າໄປແລ້ວພີ່ນ້ອງເອີຍ ເພາະວ່າທາງບ່າວຕຽງເພິ່ງຈະເຂົ້າໄປຮອດສົດໆໝາດໆ ພີ່ນ້ອງເອີຍ ຕອນນີ້ເລີຍນະ. ຜູ້ທີມງານເຮົາກໍຮ້ອນໃຈຕຽມນັ້ນຢູ່. ຮົາກໍບໍ່ກ້າເຂົ້າໄປຄືກັນ ຢ້ານນະພີ່ນ້ອງ. ຮະ? ຕາກແດດແທ້. ໂອ້ ຕາກແລ້ວເນາະ. ໜາວບໍ່? ແມ່ນ ທີມງານເຮົາກໍມາແລ້ວພີ່ນ້ອງເອີຍ. ຫັ້ນເດ້ ບ່າວບອດຄຸຍກັບໃຜກີ້ນີ້? ໂທຫານ້ອງຕຸກ. ໂທແລ້ວບໍ່? ໂທແລ້ວ. ເພິ່ນວ່າຈັ່ງໃດນະ? ຢອກ ເພິ່ນວ່າກຳລັງອັນນັ້ນ. ຮະ? ກຳລັງຊິຄຸຍ. ກຳລັງຊິຄຸຍ. ບ່າວຕຽງຫາເຂົ້າຮອດດຽວນີ້. ຄຸຍຢູ່ເຮືອນໃນບ້ານເລີຍ ເພິ່ນວ່າເພິ່ນຢາກເຂົ້າມາ ເຂົ້າມາໄດ້. ໂອ້ ມາເບິ່ງນຳກັນ ໃຫ້ມັນຈົບເລີຍລາວ. ກຳລັງຊິຄຸຍ. ຄືວ່າຖ່າຍຄລິບໄດ້ແຕ່ມື້ນີ້ເນາະ. ແມ່ນ ໜ້າຈະຖ່າຍຄລິບໄດ້ແຕ່ມື້ນີ້ແຫຼະ. ເດືອດອີ່ຫຼີເນາະເລື່ອງນີ້ເນາະ. ແມ່ນ ເລື່ອງກຳລັງວຸ່ນວາຍ. ຂ້ອຍເບິ່ງອັນນ້ອງຕຸກ. ເຈົ້າຄິດແນວໃດ ເຈົ້າຊິໄປບໍ່? ຮະ? ເຈົ້າຊິໄປບໍ່? ລໍຟັງຂ່າວແລ້ວ ເຮົາກໍໄດ້ ມີແຕ່ວ່າຖ້າຕິດຕາມຂ່າວເນາະ. ໃຫ້ອ້າຍເພິ່ນ ທາງບ່າວຕຽງເພິ່ນຈັດການເນາະ. ຈັດການ ເອົາໃຈຊ່ອຍເນາະ. ແມ່ນ ໃຫ້ຖືກກັນ ບໍ່ໃຫ້ຜິດກັນຈັກທາງ. ແມ່ນ ໃຫ້ລົງເອີຍດ້ວຍດີ. ເຮົາກໍໄດ້. ແມ່ນ ຖ້ານ້ອງໄຊນ້ອງໄລອັນຍອມພຸ້ນແຫຼະ ຖືກກັນກັນເນາະ. ວ່າຟັງ ແລ້ວເບິ່ງ ສຽງມື້ເຊົ້ານີ້ຄືບໍ່ໄດ້ຍອມ. ຖ້າເບິ່ງຢູ່ແລ້ວເນາະ ພໍ່ລູກແຝດ. ແມ່ນ ແນວໃດກໍໄດ້ ເຮົາກໍລໍຕິດຕາມ ຫຼືເຂົ້າໄປບໍ່? ເຂົ້າໄປກໍບໍ່ທັນດອກ ເພິ່ນ ເຮົາຢູ່ໄກເດ້. ແມ່ນ ໄປເພິ່ນກໍຄຸຍອີ່ຫຍັງຮຽບຮ້ອຍ ປະມານ 20-30 ນາທີເພິ່ນກໍແລ້ວແລ້ວເນາະ. ຊົ່ວໂມງພຸ້ນແຫຼະຢ່າງຕ່ຳ. ບໍ່ແລ້ວ ໄກ່ເກ່ຍເດັກນ້ອຍຫັ້ນແຫຼ້ວ ບໍ່ປ່ຽນເດັກກະສຸງກະສາ. ອັນນີ້ກໍບໍ່ແມ່ນຫຍັງດອກພີ່ນ້ອງ ບໍ່ແມ່ນເລື່ອງຂອງເຮົາດອກ ແຕ່ວ່າເຮົາກໍເດືອດຮ້ອນໃຈຢາກຮູ້ຂ່າວນະເນາະ ເພາະວ່າເຮົາໄດ້ຕິດຕາມແຕ່ຕົ້ນເດ້. ແມ່ນໆ ເຮົາກໍຮູ້ແຫຼະ ເຮົາກໍຢາກຮູ້ ເຊື່ອວ່າ FC ຫຼາຍທ່ານກໍຢາກຮູ້ຄືກັນ ຂ້ອຍວ່າເນາະ. ເວົ້າໂດລິກັບພໍ່ແພດນັ່ງຈ້ອງເຈາະຢູ່. ແມ່ນບໍ່? ຕິດຕໍ່ເລື່ອງໃດຫັ້ນນະ ມາຈ່າຍເຮົາຄ່ອຍ ມາບໍ່ເຈີ ບໍ່ເທີດສະບາຍ ເຫັນແຕ່ຈັກລາວພຸ້ນຢູ່ລົມ. ບໍ່ເຈີ ອັນນີ້ຖຽງນາງໃບພີ່ນ້ອງເອີຍ ມາຢູ່ຕັດເຂົ້າ. ຖາມເຈົ້າຂອງຖຽງນາເພິ່ນວ່າໄປໃສກໍ ເຂົ້າບ້ານບໍ່? ບໍ່ຮູ້ເດ້ ບໍ່ເທີດນະຊິໄປຫາກີຊີ ປ້າຈັກວ່າໄດ້ໄປຫາກີຊີ ສ່ວນນາງໃບນີ້ ມື້ກີ້ນີ້ຢູ່ຖຽງຢູ່ວ່າຊັ້ນ ຢູ່ຖຽງຢູ່ ບໍ່ແລ້ວບັດເຮົາມາບໍ່ເຫັນຫັ້ນນະ. ບໍ່ຫ່າງໄດ໋ ກໍສ່ຳນັ້ນແຫຼະ ເພື່ອຕົ້ນມັນໃຫຍ່ເນາະ. ປົກກະຕິນະ 4 ແມັດຄູນ 4 ແມັດ. ຍັງ 4 ແມັດ ເຂົາປູກຢາງ ຫ່າງແຮງເດ້ນະ. ກໍຫ່າງຫັ້ນແຫຼະ. ບໍ່ໄດ້ຫ່າງ ບໍ່ໄດ້ຫ່າງ ເຮົາເຮັດບໍ່ໄດ້ຫ່າງ. ຫ່າງແລ້ວ 4 ແມັດຄູນ 4 ແມັດ. ຕົ້ນມັນສ່ຳພີ້ໄດ໋. ບໍ່ໄດ້ອີກຕົ້ນໃຫຍ່ໆ ກໍໄດ້ ໃຫຍ່ລະ ຢູ່ຈັນທະບູລີ ຂ້ອຍເຄີຍລົງເຂດ. ໂອ້ຍ ສ່ຳນັ້ນ ເຂົາບໍ່ທັນເປີດຊ້ຳຫັ້ນນະ. ຢາງເຂົາ ຢາງພູເຂົານະ ບໍ່ແມ່ນໄດ້ຢາງຜູ້ອື່ນ. ຢ່າມາຈີ້ເອົາກັນນະ ໃຫ້ຊິຈົບຄລິບນີ້ເນາະ ພີ່ນ້ອງເອີຍ. ນີ້ ຮະ ເລົ່າສູ່ຟັງແດ່ ກວ່າໂທຫານ້ອງຕຸກນ້ອງຫຍັງນັ້ນນະ. ໂທຫາເບິ່ງເຂົາ ເພິ່ນເຂົາເຈົ້າບໍ່ມີເວລາຄຸຍ ເຂົາເຈົ້າຄາຊິເຄຍເລື່ອງນັ້ນແຫຼະ. ມີແຕ່ວ່າລໍເບິ່ງຂ່າວນຳກັນ. ເຈົ້າບໍ່ໄດ້ບອກບໍ່ນ້ອງຕຸກວ່າເວົ້າແນວໃດໃຫ້ມັນຖືກກັບເພິ່ນເດີ? ເຈົ້າບໍ່ໄດ້ເວົ້າບໍ່? ບໍ່ໄດ້ເວົ້າດອກ ຂອງແນວນ້ອງຕຸກລາວບໍ່ໄດ້ມີອັນນັ້ນ. ລາວຍັງເດັກນ້ອຍເດ້ ເຮົາຕ້ອງບອກລາວໄດ້ເນາະ. ລາວບໍ່ໄດ້ມີສິດຫຍັງ ເຮົາໄປຢູ່ນຳເພິ່ນຄືກັນ ລາວກໍໄດ້. ຂ້ອຍເລີ່ມຢາກເຂົ້າແລ້ວດຽວນີ້ນະ. ບໍ່ຢາກດອກ ບໍ່ຢາກ. ມາຫານາງໃບບໍ່ເຫັນເນາະ. ບໍ່ເຫັນລາວ ພີ່ນ້ອງເອີຍເນາະ. ເອີຍ ແລ້ວມາຖ່າຍຂ້ອຍເປັນຈັ່ງໃດນີ້ນະ? ສວຍນຳຜູ້ໃດ? ເຈົ້າເປັນຜູ້ໂທເນາະ. ສວຍນຳພໍ່ແພດຫຼືບໍ່ລິ? ບໍ່ວັດມາຜູ້ດຽວກໍເຫັນເດ້. ເອົາ ພີ່ນ້ອງ ຄລິບນີ້ບໍ່ວັດຊິໄດ້ຂໍຈົບຄລິບລົງສ່ຳນີ້ແຫຼະເນາະ. ໄປກໍຈົບຄືກັນຫັ້ນແຫຼ້ວ. ຈົບຄືກັນ ຂ້ອຍກໍໄດ້. ລໍຕິດຕາມ ມີແຕ່ວ່າລໍຕິດຕາມຂ່າວນຳກັນ ເລື່ອງອັນນ້ອງຕຸກ ເລື່ອງບ່າວໄລກໍໄດ້. ໂອເຄ ພີ່ນ້ອງເອີຍ ບາຍບາຍ.